ເຫັນແຕ່ຢູ່ໃນຄລິບ ຢູ່ໃນວິດີໂອຄົນອື່ນໝູ່ເຈົ້າ, ຂ້ອຍບໍ່ຄິດບໍ່ຝັນວ່າຊິມີບຸນວາສະໜາໄດ້ມາເຫັນສວນທິວລິບໃຫຍ່ໆງາມໆ ອາລາດຫູອາລາດຕາບາດນີ້. ຜົວຂ້ອຍຈັກເປັນຫຍັງໝູ່ເຈົ້າ ຊ່ວງນີ້ນະ ຕາມໃຈລູກຕາມໃຈເມຍຄັກປານຫຍັງ. ພາຂີ່ລົດເລາະຢູໂຣບໝູ່ເຈົ້າ, ຂີ່ແຕ່ຟິນແລນພຸ້ນນະ ມາຮອດຮອນແລນ. ລະບັດກັບນີ້ກໍ ອູ້ ຫຼາຍມື້ເຕີບໝູ່ເຈົ້າ. ຊ່ວງນີ້ຫຼາຍໆປະເທດຢູ່ຢູໂຣບກໍເປັນລະດູໃບໄມ້ຜິ ຫຼືວ່າລະດູໃບໄມ້ປົ່ງເນາະທຸກຄົນ. ເຫັນແດງໆນີ້ບໍ່ແມ່ນວ່າມັນແຫ້ວ ຫຼືວ່າມັນຊິຕາຍໃດ໋, ມັນປົ່ງໃບອ່ອນເນາະໝູ່ເຈົ້າ. ຕອນຂ້ອຍມາໃໝ່ໆ ຂ້ອຍເຫັນໃບແດງໆ ຂ້ອຍຄິດວ່າມັນຕາຍຫັ້ນນະ, ແບບມັນແຫ້ງຕາຍ ລະໃບມັນແຫ້ງໆຫັ້ນນະ, ຂ້ອຍຄິດແຕ່ຈັ່ງຊີ້. ບັດມາເບິ່ງໃກ້ໆລະບໍ່ແມ່ນໝູ່ເຈົ້າ, ໃບອ່ອນ ງາມຄັກ ເຫັນບໍ່? ສວນທິວລິບ, ເມຍຢາກເບິ່ງທິວລິບໝູ່ເຈົ້າ, ຜົວຂ້ອຍຕາມໃຈ ພາຂີ່ລົດມາເບິ່ງ. ເກີດມາກໍບໍ່ເຄີຍຄິດວ່າຊິໄດ້ເຫັນດອກ ສວນທິວລິບງາມໆ ອາລາດຫູອາລາດຕາແບບນີ້. ເຫັນແຕ່ຢູ່ໃນຄລິບ ຢູ່ໃນວິດີໂອຄົນອື່ນນະໝູ່ເຈົ້າ, ບໍ່ຄິດວ່າຊິໄດ້ມາເຫັນກັບຕາໂຕເອງ. ງາມຄັກ.